ລ້າງຖ້ວຍເດີ ລ້າງຖ້ວຍ. ຖູຕົວໄມ້ບັດນີ້ຫາ ຖູກົ້ນມັນແດ່ ກົ້ນມັນຫາ ທັງພື້ນພຸ້ນ. ໄດ້ລະຫາ ຖູກົ້ນມັນແດ່. ຢ່າເຮັດມັນເປື້ອນຫາ. ລ້າງໄດ້ບັດນີ້ ກົບໄວ້ແລ້ວກໍລ້າງຈານມັນນີ້. ຂ້ອຍເຫັນເຂົາຢູ່ຄລິບໃຫ້ເອົາໃສ່ກ່ອງ. ໄດ້ລະ ລ້າງຈານນ້ອຍນີ້ກັບບ່ວງຫາ ແລ້ວກໍຕັກນ້ຳໃສ່ແລ້ວບັດນີ້ ໄດ້ລະຫາ. ປະໄວ້ນີ້ ນີ້ປະໄວ້ນີ້ກ່ອນ. ຄ່ອຍປະ ລ້າງບ່ວງກ່ອນບັດນີ້. ລ້າງ ຈຸ່ມນ້ຳນະ ບໍ່ມີນ້ຳອັນນີ້. ຈຸ່ມນ້ຳສະໄລ. ຖູບັດນີ້. ຖູທາງໜ້າມັນ ຖູທາງຫຼັງມັນບັດນີ້ຫາ. ໄດ້ແລ້ວຊັ້ນນະ ຖູທາງຫຼັງມັນ. ແລ້ວກໍຖູຕົວໄມ້ຕໍ່ບັດນີ້. ໄດ້ແລ້ວຫາ ປະໄວ້ບັດນີ້. ເອີຍ ເດ້ ຊິແລ້ວແລ້ວຫາເດ້. ນາຍລ້າງຖ້ວຍເດີ. ເຈົ້າກໍຖູທາງຫຼັງມັນມານີ້. ປະໄວ້ບັດນີ້. ດີ. ຖູນີ້ແມ ເຮັດໄປຫຍັງມັນເປື້ອນ ຖູນີ້ແມ. ຖູ. ຖູ. ໄດ້ລະຫາ ປະໄວ້ບັດນີ້. ຕໍ່ໄມ້. ຖູດີໆ. ອອກສະອາດ. ຖູແລ້ວມັນກໍອອກນະ. ໄວໆ ໄວໆ. ໄດ້ ປະໄວ້. ຈຸ່ມນ້ຳກ່ອນ ບໍ່ມີນ້ຳກໍ. ໝົດ. ອັນນີ້ ເອົາລ້າງໝໍ້ກ່ອນແຫຼະ. ນີ້ກັນນະ ນ້ຳມັນຫຼາຍ ຖອກອອກບັດນີ້. ນີ້ ໝໍ້ກໍເອົາອອກ ເອົາໃສ່ນີ້ກໍໄດ້ບັດນີ້. ເອົາລ້າງອັນນີ້. ຈຸ່ມນ້ຳອັນນີ້ ມັນບໍ່ມີນ້ຳສະໄລ ໃຫ້ຈຸ່ມນຳແມ. ມັນຈັ່ງຂາວແນ່. ບໍ່ມີ ຈຸ່ມນ້ຳສະໄລນີ້. ບໍ່ ນີ້ລ້າງໝໍ້ນີ້ ຖອກນ້ຳອອກນຳໝໍ້. ຖອກອອກ ຖອກສູງຫຼາຍ ຖອກຕ່ຳໆ. ຖູເທິງໆ ມັນແມ່ນ ທັງຂອບເທິງໆ ມາຖູນຳແມ່. ເຈົ້າເອົາທາງຂຽວໆ ນັ້ນຖູ ທາງນົວມັນກໍບໍ່ອອກລະ. ທາງຂຽວໆ ຈັບແນວນີ້ ເຈົ້າຈັບແນວນີ້ ນີ້ ເອົາທາງຂຽວໆ ນີ້ຖູ ຖູແນວນີ້. ເອົາ. ນີ້ແຫຼະ ເດ້ ຂອບມັນນີ້ ນີ້ ນີ້ແຫຼະ. ຕົວນີ້ໄປນີ້ ເອົາໄວ້ກ່ອນອັນນີ້. ໂອ້ ເອົາເສັ້ນຫຼັງກໍໄດ້ນີ້. ຕົວນີ້ບັດນີ້ຖອກນ້ຳອອກ ງ່ຽງອອກ. ບໍ່ຖອກສູງ ງ່ຽງອອກແນວນັ້ນ ຖອກອອກ. ເອົາກົ້ນມັນຂຶ້ນບັດນີ້ ມັນກໍອອກແຫຼະ. ມັນຍັງມີຂີ້ນະ ເອົານ້ຳເຊັດນີ້ ໂຄລົນ ໂຄລົນ ຖອກບາດນີ້ ຖອກອອກ ຕຳໆ ຖູບາດນີ້ ເອົານັ້ນຖູ ເອົານ້ຳສະໄລໃສ່ບາດນີ້ ເອົາອັນຂຽວໆນັ້ນລະຖູມັນກໍອອກລະ. ຈັບພີ້ ຈັບຟາກພີ້ ຂອບມັນ ຖູ ຂອບດຳໆມັນທາງໃນນີ້ ນີ້ ຈຸ່ມນ້ຳສະໄລອີກ ບໍ່ມີນີ້ ຈຸ່ມມາຖູບາດນີ້. ໄດ້ລະຊ່ຳນະ ນີ້ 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 ແຫ້ງ ເອົາລ້າງຕົວນີ້ບາດນີ້ ລ້າງຕົວນີ້ເລີຍ ລ້າງເລີຍ ຖອກອອກນ້ຳຕົວນີ້ ຖອກອອກ ຖອກຖິ້ມເລີຍ ລ້າງບາດນີ້ ເກັບໃສ່ນີ້ຖ້ວຍ ເກັບໃສ່ຖ້ວຍ ໝໍ້ເອົາມາປາພີ້ກ່ອນ ໝໍ້ ຖອດອອກມາປາພີ້ ໝໍ້ ເອົານ້ຳມາ ຕັ້ງໃສ່ນີ້ ເອົາອອກກ່ອນ ອັນນີ້ໂຟມນີ້ ຕັກອອກ ເອົາປາໃສ່ຫັ້ນນີ້ ປາໃສ່ ຕົວນີ້ ອັນນີ້ລ້າງ ລ້າງອັນນີ້ບາດນີ້ ເອົາ ບໍ່ ຕັ້ງນ້ຳລ້າງອັນນີ້ ບໍ່ ບໍ່ລ້າງ ນີ້ ຕັ້ງນ້ຳລ້າງອັນນີ້ ນີ້ ນີ້ ບໍ່ ບໍ່ຈຸ່ມແມ່ ບໍ່ຈຸ່ມ ມັນກໍເປື້ອນນະ ເອົາ ລອງຕັກເບິ່ງ ຕັ້ງນ້ຳມາຫົດໃສ່ນີ້ ເຈົ້ານະ ຕັກນ້ຳມາລະຫົດໃສ່ຕົວນີ້ນີ້ ຕຳໆລົງ ເດຊະ ມັນກໍບໍ່ເປື້ອນ ຫົດຊີດ ຫົດຊີດ ເອົານ້ຳຫົດຊີດ ມັນຍັງເປື້ອນຢູ່ຫັ້ນນຳມືເຈົ້າ. ເອົາຊະ ລ້າງ ລ້າງມັນນີ້ ລ້າງນີ້ ຖອກນ້ຳໃສ່ເລີຍ ຖອກນ້ຳໃສ່ ຖອກນ້ຳໃສ່ກະຊາມ ມັນຖອກໃສ່ຫຼາຍໆ ຖອກໃສ່ອີກ ຖອກໃສ່ອີກໂລດຫຼາຍໆ ຖອກໃສ່ ນີ້ ຈັບສອງເບື້ອງລະ ເຈົ້າມືນ້ອຍ ເຈົ້າກໍຈັບມານີ້ ເຮັດກະຖືກລະ ລ້າງມືເລີຍເຈົ້າຫາ ເຈົ້າກໍຕັກສອງມືມານີ້ ເຈົ້າມືນ້ອຍ ໃສ່ຫຼາຍໆ ໃຫ້ມັນລົ້ນໂລດນ້ຳ ສຳມັນກະໂລດແລ້ວບັດນີ້ ແລ້ວກໍຕົວນີ້ນີ້ບັດນີ້ ຖອກອອກ ຖອກນ້ຳອອກ ຕຳລົງ ບໍ່ຕ້ອງຍໍສູງ ຕຳລົງ ຖອກ ຖອກກໍຕຳ ເອົາອີກ ໃຫ້ມັນຮ້ອນ ຖອກກໍຕຳ ແໝ ມັນຊອກສູງບໍ່ໄດ້ ມັນໜັກຈັ່ງຫັ້ນນີ້. ໄດ້ແລ້ວບັດນີ້ ຖອກກະຕຳແບບນີ້ ເວລາຈະຖອກຈະຈັບ ນີ້ ບໍ່ຍໍສູງອັນນີ້.